ສະບາຍດີພີ່ນ້ອງສູ່ຄູ່ສູ່ຄົນ. ມາເວົ້າຕໍ່ເລື່ອງລຸງຜົງເນາະຄ່ະທຸກຄົນເນາະ. ຂ້ອຍຍັງບໍ່ໄດ້ລົງໄປເດີພີ່ນ້ອງເດີ, ຂ້ອຍຍັງບໍ່ໄດ້ລົງໄປ ເພາະວ່າຝົນມັນຕົກຫາກະເຊົາເດີຈ້າພີ່ນ້ອງ. ຝົນຕົກຕະກີ້ນີ້ແຮງເຕີບ, ຝົນຕົກຫາກະ ມາແຕ່ເຮືອນສ່ຽວຈ່ອຍແລ້ວ, ແລ້ວກະມາອາບນ້ຳອາບທ່າພີ່ນ້ອງເອີຍ, ອາບນ້ຳອາບໃນ ລົງໄປຫາລຸງຜົງ, ລົງໄປເວົ້າເລື່ອງຂອງນາງທອງສູ່ລາວຟັງລາຍລະອຽດເນາະ, ລາວຈັ່ງເຂົ້າໃຈ, ລາວຈັ່ງບໍ່ຮ້າຍ, ລາວຈັ່ງບໍ່ຖາມຫາ, ລາວຈັ່ງບໍ່ຂ້ອງໃຈ ວ່າຊີ້ຊາທຸກຄົນ. ອາບນ້ຳແລ້ວພັດຝົນຕົກແຮງບໍ່ແຮງ ຫາກະເຊົາຕະກີ້ນີ້. ຖ້າໃຫ້ດິນມັນແຫ້ງອີກກ່ອນ, ຖ້າດິນມັນແຫ້ງແລ້ວ ແລ້ວຂ້ອຍຊິລົງໄປພີ່ນ້ອງເອີຍ. ຂ້ອຍລະເວົ້າສູ່ນາງທອງຟັງມື້ວານ ອັນເພິ່ນກັບມາຕັ້ງແຕ່ເຮັດວຽກເນາະ, ຂ້ອຍໄປຮັບເອົາເພິ່ນເດ້ 6 ໂມງເຄິ່ງ ທຸ່ມ 1 ແລ້ວຂ້ອຍໄປຮັບນາງທອງມາ. ທຸ່ມ 1 ລາວກໍເລີກວຽກພີ່ນ້ອງເອີຍ, ເຮັດນຳນ້ອງ ຫຼິ້ນນຳນ້ອງ ລ້າງຖ້ວຍກໍສອງສາມໃບຄືເຫັນຫັ້ນລະ, ບໍ່ໄດ້ຫຼາຍແຮງຫຼາຍດອກ ກະຊ່າງມັນ ພໍເຮັດໄດ້ຢູ່ລາວວ່າ. ຂ້ອຍກໍຖາມຄວາມສະໝັກໃຈຂອງລາວແລ້ວວ່າ ໂອເຄບໍ່ທອງ ໄຫວບໍ່? ຂ້ອຍວ່າ ເຮີ້ຍ ລາວວ່າໄຫວ ໄຫວ ລາວວ່າບໍ່ເປັນຫຍັງດອກ ເຮັດສ່ຳກໍຄືເຮັດຢູ່ເຮືອນເອງຫັ້ນແຫຼະ ລາວວ່າຊີ້ເນາະພີ່ນ້ອງເນາະ. ຊິລົງໄປເລົ່າສູ່ລາວຟັງລາຍລະອຽດຊະ ໃຫ້ມັນຈົບມັນສິ້ນຊະ. ກໍມີຄົນຄອມເມັນມາໃສ່ຂ້ອຍເນາະ, ເພິ່ນກໍຄອມເມັນມາແບບວ່າ ອັນ ເພິ່ນເວົ້າວ່າຂ້ອຍນັ້ນ ອັນຫຍັງ ອັນ ເພິ່ນເວົ້າວ່າຂ້ອຍນັ້ນເວົ້າໂພດເກີນໄປແລ້ວແມ່ນ້ອຍ ເພິ່ນວ່າ ບໍ່ແມ່ນ ອັນ ລຸງຜົງລາວກໍຮັກລູກລາວ ເພິ່ນລະວ່າຊີ້ເນາະ, ຢ່າເວົ້າໂພດໃສ່ຮ້າຍລາວຫຼາຍ ເພິ່ນວ່າຊີ້ນະພີ່ນ້ອງ. ຄິ້ວຂ້ອຍກະຈັກແນວໃດເດີ ຂ້ອຍບໍ່ໄດ້ເວົ້າໂພດໃສ່ຮ້າຍລາວ, ຂ້ອຍເວົ້າໄປຕາມຄວາມຈິງພີ່ນ້ອງເອີຍ. ລາວກໍມາຖາມຫາລູກລາວອີ່ຫຼີສອງສາມມື້ແລ້ວ, ມື້ວານນີ້ຫາສາມລອບ. ຄືຂ້ອຍເລົ່າສູ່ຟັງຫັ້ນແຫຼະເນາະທຸກຄົນເນາະ, ຂ້ອຍກໍເວົ້າສູ່ຟັງຢູ່ເນາະ. ດຽວໃຫ້ຝົນຢຸດ ນີ້ຝົນຫາກະເຊົາຫວ່າງໃດນີ້ ຝົນເຊົາແລ້ວຂ້ອຍຊິລົງໄປເວົ້າກັບລາວລາຍລະອຽດລະອໍເບິດເລີຍ ມັນຈັ່ງເຂົ້າໃຈຫັ້ນນະ. ຂ້ອຍບໍ່ໄດ້ເວົ້າວ່າລາວນັ້ນບໍ່ໄດ້ຮັກລູກລາວເດີພີ່ນ້ອງເດີ. ຂ້ອຍຫັ້ນບໍ່ໄດ້ເວົ້າວ່າລຸງຜົງບໍ່ໄດ້ຮັກລູກລາວແນວນັ້ນແນວນີ້, ລາວມາຖາມອີ່ຫຼີ. ຂ້ອຍກໍເວົ້າວ່າລາວຫ່ວງລູກລາວຫັ້ນແຫຼະ, ລາວຈັ່ງມາຖາມວ່ານາງທອງໄປໃສ, ລາວກໍຂ້ອງໃຈ ກໍບໍ່ຕິລາວເລື່ອງນີ້ເນາະ. ຫາກລາວຖາມ ຂ້ອຍກໍບອກລາວແລ້ວວ່າລາວໄປເຮັດວຽກ, ຫາກຂ້ອຍຍັງບໍ່ທັນບອກວ່າເຮັດວຽກຢູ່ໝ່ອງໃດໝ່ອງໃດຊື່ໆ ແລ້ວລາວເລີຍຢາກຮ້າຍຈັ່ງຊີ້ ເລື່ອງລາວມັນນະ. ຂ້ອຍນີ້ເວົ້າວ່າລາວນັ້ນບໍ່ຮັກນາງທອງ ບໍ່ຮັກລູກໃດ໋ພີ່ນ້ອງ. ມັນກໍເປັນທຳມະດາຂອງພໍ່ຂອງແມ່ ຫ່ວງລູກຫ່ວງເຕົ້າ, ເຮົາບໍ່ເຫັນໜ້າລູກໜ້າຫຍັງ ເຮົາກໍຮັກເປັນທຳມະດາພີ່ນ້ອງເອີຍ. ໃຜກໍຄືກັນ, ຂ້ອຍກໍບໍ່ໄດ້ຕິລາວດອກ, ຂ້ອຍກໍບໍ່ໄດ້ໃສ່ຮ້າຍປ້າຍສີລາວຂະໜາດນັ້ນດອກເນາະ. ຂ້ອຍພຽງແຕ່ເວົ້າສູ່ລາວຟັງ, ເວົ້າສູ່ FC ຟັງວ່າລາວມາຮ້າຍຂ້ອຍ. ທີ່ວ່າລາວຢາກພົບນາງທອງ ລາວກໍຢາກຂໍເງິນຫັ້ນແຫຼະ ວ່າຊີ້ສາ ເລື່ອງຫ່ວງລູກບໍ່ນີ້. ຕາມເຮົາສັງເກດ ເຮົາກໍຈັກຊິວ່າແນວໃດນຳລາວເນາະ, ເຮົາກໍບໍ່ເຂົ້າໃຈນຳລາວ, ມັນຄວາມຮູ້ສຶກລາວພີ່ນ້ອງເອີຍ, ຂ້ອຍກໍບໍ່ຈັກແນວຊິວ່ານຳລາວດອກ, ແລ້ວແຕ່ລາວ. ລາວກໍຫ່ວງຢູ່ຫັ້ນລະ, ເບິ່ງໂມດລາວກໍຫ່ວງລູກລາວຫັ້ນແຫຼະ ວ່າຊີ້ສາ. ຄືທ້າວພອນກໍໄປທາງໃຜທາງລາວແລ້ວເດ້, ພອນກໍໄປຫາຢູ່ຮ່ວມຄົນແລ້ວເດ້, ພອນກໍໄດ້ໄປຫາເຮັດໄຮ່ເຮັດນາຊ່ອຍເຂົາ ພໍໄດ້ມີອັນໝ່ອງຊຸກຫົວນອນຫັ້ນນາ, ພໍໄດ້ມີເຂົ້າກິນໄປມື້ໆ. ຄືນາງທອງນີ້ແຫຼະ ນີ້ມາຢູ່ຮ່ວມຂ້ອຍ ມັນບໍ່ໄດ້ຫຍັງ, ຂ້ອຍກໍບອກວ່າໄປຫາເຮັດວຽກ ມັນຈັ່ງຊິໄດ້ເງິນຊ່ອຍພໍ່ຊ່ອຍແມ່, ພໍຊິມີເງິນຄ່າລົດຄ່າລາງເມືອພໍ່ຫາແມ່. ຂ້ອຍກໍສຸດສ່ຳນີ້ແຫຼະ, ຂ້ອຍຊ່ອຍລາວ ຂ້ອຍລ້ຽງລາວມາກໍ 4-5 ປີ. ຍ້ອນເບິ່ງຄລິບຂ້ອຍເດ້ພີ່ນ້ອງເອີຍ, ຍ້ອນເບິ່ງຄລິບຂ້ອຍແຕ່ລາວຍັງນ້ອຍໆ, ຄົນເຖົ້າໃຫຍ່ ຄົນລາວເປັນສາວແຫຼະເນາະ. ມັນກໍເປັນທຳມະດາ, ເຮົາກໍຢາກໃຫ້ລາວມີອະນາຄົດທີ່ດີ, ມີອະນາຄົດສົດໃສ. ພີ່ນ້ອງ ໃຫ້ເວົ້າຫຼາຍກໍຄືຈັ່ງຊັ້ນແຫຼະ, ເວົ້າຫຼາຍໄປກໍບໍ່ໄດ້ມີຄວາມໝາຍຫຍັງເນາະພີ່ນ້ອງເນາະ. ຂ້ອຍລະບໍ່ຢາກເວົ້າຫຼາຍ, ເວົ້າສ່ຳນີ້ແຫຼະພີ່ນ້ອງ. ເພິ່ນບໍ່ເຂົ້າໃຈເຮົາ ແລ້ວກະເຮົາກໍບໍ່ວ່າເພິ່ນດອກເນາະ. ອັນນັ້ນ ແມ່ນຫຍັງ ຄົນເຮົາຮ້ອຍພໍ່ພັນແມ່ ແນວຄິດມັນກໍຊິບໍ່ຄືກັນພີ່ນ້ອງເອີຍ. ອັນຫຍັງ ຄົນໜຶ່ງຄິດອີກຢ່າງໜຶ່ງ ຜູ້ໜຶ່ງຄິດອີກ ຢ່າງໜຶ່ງ ຜູ້ໜຶ່ງຄິດອີກຢ່າງໜຶ່ງ. ເຮົາກໍເຂົ້າໃຈເນາະຄ່ະທຸກຄົນເນາະ. ຫາກຂ້ອຍນັ້ນບໍ່ໄດ້ເວົ້າໂພດໃຫ້ລຸງຜົງເດີພີ່ນ້ອງເດີ ຂ້ອຍເວົ້າໄປຕາມຄວາມຈິງທີ່ຂ້ອຍເຫັນພຶດຕິກຳລາວ. ບໍ່ແມ່ນຂ້ອຍຫາເລື່ອງຫາລາວໃສ່ຮ້າຍປ້າຍສີລາວເນາະພີ່ນ້ອງເນາະ. ຄືເຫັນນຳກັນຫັ້ນແຫຼະ ເຮົາກໍໄດ້ ເຮົາບໍ່ຢາກໄປໃສ່ຮ້າຍໃຫ້ຄົນອື່ນດອກພີ່ນ້ອງເອີຍ ຢ້ານມີບາບມີກຳເນາະ. ເຮົາເວົ້າໄປຕາມຄວາມຈິງ ທີ່ຂ້ອຍເຫັນໃນຫູໃນຕາຂ້ອຍ ແຄ່ນີ້ລະຂ້ອຍຢາກເວົ້ານະພີ່ນ້ອງ. ໂອເຄເນາະພີ່ນ້ອງເນາະ ຄລິບນີ້ກະເບິ່ງນາງທອງເຮັດວຽກກັນເລີຍເນາະຈ້າພີ່ນ້ອງເນາະ ບັດນີ້. ສະບາຍດີຈ້າປ້າລຸງ ມື້ນີ້ກະມາຍາມມື້ເຊົ້າກະຊິລ້າງຖ້ວຍກ່ອນເດີຈ້າ. ມາຈະລ້າງຖ້ວຍກ່ອນພີ່ນ້ອງເອີຍ. ເຮືອນຖູຮຽບຮ້ອຍ ຕອນຖູບໍ່ໄດ້ຖ່າຍພີ່ນ້ອງ. ເມື່ອມື້ວານນີ້ ແມ່ນ້ອຍເພິ່ນນັ້ນເວົ້າສູ່ຟັງເນາະ ເພິ່ນວ່າພໍ່ນ້ອງທອງນະ ອັນນັ້ນ ໄປຖາມຫານ້ອງທອງຫັ້ນນະພີ່ນ້ອງເອີຍ ຖາມຫາແບບບໍ່ເຫັນນ້ອງທອງຫັ້ນນະ. ແບບບໍ່ເຫັນນ້ອງທອງຫັ້ນແຫຼະ ເພິ່ນຄິດວ່າແມ່ນ້ອຍຫາເອົາໄປຂາຍເນາະພີ່ນ້ອງເນາະ. ຂະໜາດແບບໃນໃຈເພິ່ນຈັກເປັນແນວໃດນະ ແມ່ນອັນແມ່ນ້ອຍວ່າໃນໃຈເພິ່ນກໍຄືຊິແບບວ່າແບບເອົາໄປຂາຍແບບຫຍັງກໍ ຖ້າແບບຮູ້ແລ້ວກໍແບບຢາກມາຂໍເງິນຫຍັງນະ ເຮົາກໍບໍ່ຮູ້ຄືກັນ. ຖ້າເງິນເດືອນອອກກໍຊິຊື້ເຂົ້າຊື້ນ້ຳໃຫ້ລາວເນາະພີ່ນ້ອງເນາະ. ຊື້ເຂົ້າໃຫ້ລາວຈັກ 10 ໂລນັ້ນແຫຼະ ໄປເໝັ້ນໃຫ້ລາວກິນເນາະພີ່ນ້ອງເນາະ. ມັນໄດ້ເງິນເດືອນກ່ອນ ຊື້ເຂົ້າ 10 ໂລ ຊື້ກະດູກໝູໄປໃຫ້ລາວຕົ້ມໃຫ້ອ່ອມເນາະພີ່ນ້ອງເນາະ. ຊື້ໄປລາວຢາກເຮັດຫຍັງກະເລື່ອງຂອງລາວເນາະພີ່ນ້ອງ. ລາວຢາກເຮັດຫຍັງກະເລື່ອງຂອງລາວ. ມາຖາມຫາແມ່ນ້ອຍ ແມ່ນ້ອຍເວົ້າສູ່ຟັງວ່າມາຖາມຫານ້ອງທອງ ມື້ວານນີ້ກໍມາຖາມວ່າ ຖາມສີ່ຫ້າມື້ແລ້ວນະ ຖາມຫານ້ອງທອງນະ. ຫາກເພິ່ນບໍ່ເຫັນ ເພິ່ນກະມາແບບອີ່ຫຍັງກໍຈອບໆ ນີ້ໆ ຊອມໆ ເບິ່ງຖ້ານ້ອງທອງຄືຊິແມ່ນພີ່ນ້ອງເອີຍ ເພາະວ່ານັ້ນຄືຊິແມ່ນຈອບຊອມເບິ່ງນີ້ແຫຼະ. ຂອງຕອນຂ້ອຍຢູ່ກະເພິ່ນລະ ຄັນຕອນນ້ອງທອງຢູ່ກະມາທຸກມື້ເລີຍເນາະພີ່ນ້ອງ ມາທຸກມື້ ຍ່າງມາຍາມມື້ເຊົ້າກະຍ່າງມາຖາມ ມາເອີ້ນມານັ້ນແຫຼະ. ມື້ເພິ່ນບໍ່ມີເງິນກະຂໍເທື່ອລະ 10 ເທື່ອລະ 20 ເນາະພີ່ນ້ອງເນາະ. ລ້າງຖ້ວຍແລ້ວກະຊິເອົາອັນເດັກນ້ອຍນອນເນາະພີ່ນ້ອງເນາະ ເພາະວ່າຍັງບໍ່ທັນນອນ. ນ້ຳມັນກໍບໍ່ຢາກບໍ່ມີເລີຍ ເພາະວ່າໄດ້ຕັກເອົາແບບນ້ຳຢູ່ກອກທີ່ບໍ່ໄຫຼເດີພີ່ນ້ອງ ມີແຕ່ເປີດເບິ່ງເນາະ. ເຫັນເພາະວ່ານ້ອງຊິທັງຢູ່ ມາຖາມຫາ ຂ້ອຍບໍ່ຢູ່ ຖາມຫາແຕ່ຂ້ອຍ ເພິ່ນບໍ່ເຫັນ ເພິ່ນກໍບໍ່ເອົາໄປຂາຍຈັກເທື່ອເດ້ພີ່ນ້ອງ. ບບຫຍັງກໍ ຄືແບບອັນເອື້ອຍນຳ ຄືເອື້ອຍນຳຫັ້ນນະພີ່ນ້ອງເອີຍ ແບບເຮັດວຽກບໍ່ນັ້ນຫາ ລາວກໍຊິໂທຂໍເງິນດຸໆແບບນີ້ນະພີ່ນ້ອງເອີຍ ຄືມາກໍກິນເຫຼົ້າ ຊື້ກາເຟຢາສູບພຸ້ນແຫຼະ ເຂົ້ານ້ຳຊຳປາບໍ່ໄດ້ຊື້ເດ້ ມີແຕ່ນ້ອງທອງກໍ ມີແຕ່ນ້ອງທອງໄດ້ເງິນແລ້ວກໍຍັງຊິຊື້ເຂົ້າໃຫ້ເພິ່ນເນາະພີ່ນ້ອງ. ອີ່ຫຍັງກໍແລ້ວບໍ່ໄດ້ແລ້ວຈ້າ ວຽກນ້ອງທອງກໍແລ້ວໝົດແລ້ວພີ່ນ້ອງເອີຍ ແລ້ວກໍມີແຕ່ເອົານ້ອງພີ່ນ້ອງເອີຍ ບໍ່ມີຫຍັງຫຼາຍດອກ ຄລິບນີ້ນ້ອງທອງກໍຊິລາໄປກ່ອນນະຈ້າ ຝາກກົດໄລ ກົດຕິດຕາມ ກົດກະດິ່ງ ຝາກຊ່ອງແມ່ນ້ອຍແຟມິລີຈ້າ ບາຍບາຍ.